ກັບຂ້າພະເຈົ້າ ຄັນວິໄສ ວັນນະຍຸດ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາແບ່ງປັນຄວາມຮູ້ອີກເນາະ, ເປັນຄລິບທີ່ເຮົາຈະມາພາເພື່ອນໆທຸກຄົນໄປຜູກບັດ ເວລາເຮົາສັ່ງເຄື່ອງ ບໍ່ວ່າຈະເປັນ Shopee ຫຼືວ່າ Lazada ຫຼືວ່າແອັບທີ່ວ່າເຮົາສາມາດສັ່ງເຄື່ອງອອນລາຍເນາະ, ໂດຍເຮົາໃຊ້ບັດທີ່ມີຊື່ວ່າ ນີ້ ບັດ UnionPay ເນາະ ນີ້ ຫຼືເຮົາເອີ້ນງ່າຍໆກໍຄືບັດ ATM ທະນາຄານຂອງເຮົານີ້ແຫຼະເນາະ. ອັນນີ້ແມ່ນກໍລະນີທີ່ວ່າເຮົາບໍ່ໃຊ້ບັດ Mastercard ຫັ້ນເດີທຸກຄົນເດີ. ກໍລະນີບາງຄົນວ່າ ບໍ່ມີບັດ Mastercard ແຕ່ວ່າເຮົາມີບັດ UnionPay ຫຼືວ່າ ATM ເຮົາກໍສາມາດຜູກບັດຕົວນີ້ໃນບັນຊີກໍໄດ້ເນາະ, ແຕ່ວ່າມັນຈະຕັດເງິນເປັນເງິນຫຼຽນ ຫຼືວ່າເປັນເງິນບາດຫັ້ນ ຄ້າຍຄືກັບບັດ Mastercard ຄືກັນທຸກຄົນເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາມາເຂົ້າໄປທີ່ແອັບ Lazada ກັນເລີຍເນາະ, ຕົວຢ່າງວ່າເຮົາຊິສັ່ງເຄື່ອງຫັ້ນນະທຸກຄົນເນາະ. ສົມມຸດວ່າເຮົາຈະສັ່ງເຄື່ອງ ເຂົ້າໄປທີ່ລົດເຂັນເນາະ ຫຼືວ່າສົມມຸດວ່າເຮົາຢາກສັ່ງເຄື່ອງອັນໃດອັນໜຶ່ງ ເຮົາກໍເລືອກເນາະທຸກຄົນ. ເນັດມັນຢາກຊ້າແດ່ເດີ. ເຮົາກໍກົດທີ່ຄຳວ່າຊື້ ຈຳນວນ 500 ກິກກໍໄດ້ ຊື້ ແລ້ວມັນຈະມີຄຳວ່າເລືອກຊຳລະເງິນນີ້ແຫຼະທຸກຄົນ. ວິທີເຮົາເພີ່ມບັດ ຫຼືວ່າ Mastercard ກໍຄືໃຫ້ເຮົາເລືອກທີ່ຄຳວ່າເບິ່ງທັງໝົດນີ້ ວິທີການຊຳລະທັງໝົດ ແລ້ວເຮົາມາເລືອກເປັນບັດເຄຣດິດເນາະທຸກຄົນເນາະ. ເຮົາໃສ່ຄຳວ່າບັດເຄຣດິດ. ຕົວ CVV ມັນຈະຢູ່ເບື້ອງຫຼັງບັດຕົວນີ້ນະ ເບື້ອງນີ້ນີ້ ຂອງເຈົ້າຂອງບັດເນາະທຸກຄົນເນາະ. ໂອເຄ ແລ້ວມັນຊິຂຶ້ນປະມານນີ້ ມັນຂຶ້ນເປັນບັດ UnionPay ຂອງເຮົາເນາະທຸກຄົນເນາະ. ບັດ UnionPay ກໍລະນີເຮົາສັ່ງຊື້ ມັນຈະຕັດເປັນເງິນຫຼຽນຫັ້ນແຫຼະ ຕົວຢ່າງເນາະ ມັນບໍ່ມີເງິນດອກ ກໍເລີຍລອງກົດຊື້ເລີຍ ຕົວຢ່າງວ່າ ເນັດກໍໜ້າຈະແມ່ນບໍ່ມີເງິນ. ນີ້ມັນວ່າການຊຳລະເງິນນີ້ບໍ່ສຳເລັດເນາະ ໝາຍຄວາມວ່າເຮົາໜ້າຈະບໍ່ມີເງິນຫັ້ນແຫຼະເນາະທຸກຄົນເນາະ. ຄືມັນຖ້າໃຫ້ເຮົາຊຳລະເງິນເດ້ຫັ້ນ. ສຳລັບວິທີການຜູກບັດ ATM ແທນບັດ Mastercard ແມ່ນກະງ່າຍໆພຽງເທົ່ານັ້ນທຸກຄົນເນາະ. ຖ້າຫາກວ່າເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດໄລ ກົດແຊ ກົດຕິດຕາມທັງ YouTube ແລ້ວກະແຟນເພຈ ເພື່ອບໍ່ພາດຂໍ້ມູນໃໝ່ໆເດີທຸກຄົນເດີ.